ຫ້ອງນ້ຳນີ້ເຮັດມານີ້ບໍ່ໄດ້ມີເສົາເດ້ທຸກຄົນ ເຮັດແບບນີ້ເລີຍໄດ໋ເນາະ. ກໍ່ດິນບລັອກທີ່ມັນທັບໆກັນຂຶ້ນມາເດ້ເນາະ ໄປກັນນະ ເຕັງກັນເນາະ ກໍ່ດິນບລັອກທີ່ມັນເຕັງກັນ ອັນນີ້ກ່າຍມາທາງພີ້ ໂຕນີ້ເຕັງໂຕນີ້ ແລະ FC ເພິ່ນຄອມເມັນມາວ່າ ເພິ່ນສົງໄສ ແລ້ວກະເພິ່ນງົງອີກເນາະວ່າ ເອົ້າ ເພິ່ນຄືວ່າແບບມັນຊິບໍ່ອັນນັ້ນບໍ່ ມັນຊິໝັ້ນຄົງບໍ່ ຖ້າກໍ່ແບບນີ້ຫັ້ນນະ. ຫາກະເຄີຍເຫັນນີ້ແຫຼະ ເພິ່ນວ່າເນາະ ໃຜເຄີຍເຫັນອັນຫ້ອງນ້ຳແບບກໍ່ແລ້ວບໍ່ມີເສົາເນາະ. ອັນນີ້ກະແມ່ນເຮັດຕາມງົບເດີ ງົບນ້ອຍ ກະຕ້ອງຂໍຂອບໃຈທາງປ້າຢູ່ທາງປາກເຊພຸ້ນເນາະ ທີ່ເພິ່ນໄດ້ຊ່ອຍເຮັດຫ້ອງນ້ຳໃຫ້ທຸກຄົນ ເພາະວ່າເຮົາຫັ້ນໄດ້ແຕ່ຂຸດຂຸມຊື່ໆເນາະ ແຕ່ວ່າເງິນຍັງບໍ່ທັນພໍ ເພິ່ນມາເຫັນຂຸດຂຸມຈັ່ງຊັ້ນແລ້ວ ເພິ່ນກະຊ່ອຍເຮັດຫ້ອງນ້ຳວ່າຊັ້ນເນາະ. ກະຂອບໃຈຫຼາຍໆ ຂອບໃຈຫຼາຍໆເດີເນາະ ໃຫ້ປ້າຢູ່ດີມີແຮງ. ເອົ້າ ມື້ນີ້ກະມາບ້າງກະຊິມາອັນນີ້ເດີ ພໍ່ແມ່ພີ່ນ້ອງເດີ ເປັນບັນຍາກາດຍາມເຊົ້າເດີ ນີ້ເນາະ. ທໍ່ນີ້ແຫຼະແມ່ນຈະໃສ່ຢູ່ຫົກທໍ່ເນາະ. ໃຜມີຄວາມຄິດເຫັນຈັ່ງໃດກະຊ່ອຍຄອມເມັນມາໄດ້ເນາະ. ເປັນຄືຈັ່ງຊີ້ເນາະ ຫົກທໍ່ນີ້ແຫຼະແມ່ນເຮົາຈະເຈາະເຊີເນາະ ຫຼືວ່າໃຜມີຄວາມຄິດເຫັນຕ່າງເນາະ ເພາະວ່າແທ້ເຮົາຍັງບໍ່ທັນອັດດອກເນາະ. ແລ້ວກະເຮົາຊິເຈາະໂຕນີ້ເນາະ ເຈາະບ່ອນນີ້ ແລ້ວກະຕໍ່ມາໃສ່ໂຕນີ້ ຖ້າມັນເຕັມໂຕນີ້ແຫຼະ ໃຫ້ມັນລົງໂຕນີ້ເນາະ. ແລະຢູ່ໃນຜົງອັນນີ້ນະ ເອົາອີ່ຫຍັງໃສ່ ຊ່ອຍຄອມເມັນມາບອກແດ່ເດີ ບາງທີມັນຕ່າງກັນນະເດ້. ແຕ່ວ່າຢູ່ປະເທດລາວນີ້ ບາງຄົນເຂົາກະໃສ່ຖ່ານເນາະ ແຕ່ວ່າຢາກມີຄວາມຄິດເຫັນຕ່າງເນາະ ແຕ່ວ່າຂີ້ເຫຍື້ອອີ່ຫຍັງເຮົາຈະຂຸດຂຶ້ນມາເນາະ ຮອດມື້ທີ່ເຮົາຈະອັດນະນະ. ເຮົາຈະຕໍ່ທໍ່ຈາກທໍ່ທີສາມນີ້ແຫຼະ ບ່ອນກາງນີ້ແຫຼະ ເຮົາຈະເຈາະມາ ແລ້ວກໍມາໃສ່ໂຕນີ້ນຳ ມັນເຕັມໂຕນີ້ແລ້ວ ມັນຈະໄຫຼມາໂຕນີ້ ໃນຄວາມຄິດ. ແຕ່ວ່າໃນຫຼັກການແລ້ວບໍ່ຮູ້ຈັກວ່າເປັນແບບໃດຫັ້ນແຫຼະ ຢາກຮູ້ FC. ເອົ້າ ໃຜມາເຈາະຫູໜູຢູ່ນີ້ບາດນີ້ ເບິ່ງເດ້ ພາມາເບິ່ງທຸກຄົນເນາະ. ອັນນີ້ບ່າວບາງຂຸດໄປເຊົ້ານີ້ເນາະ ກ່ອນຈະເປີດຄລິບເນາະ. ອັນທໍ່ໂຕນີ້ແມ່ນບ່າວບາງຈະໃສ່ທໍ່ພີໃຫຍ່ໆນະທຸກຄົນ ເດ້ງລົງມານີ້ແຫຼະ ຈຶ່ງໃສ່ກາງນີ້ເນາະ. ໃສ່ກາງແລ້ວກະ ໂຕໃນຫັ້ນແຫຼະຈະຕັ້ງເປັນຫົວສ້ວມເນາະ ຫົວສ້ວມແບບນັ່ງທຳມະດານະທຸກຄົນ ເພາະວ່າເງິນບໍ່ເຖິງ ແລ້ວກໍເລີຍເອົາຫົວສ້ວມທຳມະດາເອົາ. ມາເດີ ມາເບິ່ງເນາະ ຕາມງົບທຸກຄົນເອີຍເນາະ. ນີ້ເດີທຸກຄົນ ທາງເທິງນີ້ແຫຼະແມ່ນຈະເປັນຫຼັງຄາລົງໄປແບບນີ້ເນາະ. ມັນກໍຈະເລີຍອອກມາປະມານນີ້ ເຫັນບໍ່? ປະມານຢູ່ 50 ເຊັນ ຫຼື 40 ເຊັນ ປະມານນີ້. ນັ້ນແຫຼະ ເພິ່ນກໍງົງ FC ກໍເລີຍ ເອົ້າ ຄືອັນນັ້ນແບບຊີ້ວ່າຊັ້ນເນາະ ຄືເຮັດແບບຊີ້ບໍ່ມີເສົາ ເພິ່ນວ່າ ເພິ່ນງົງເດ້ເນາະ ເພິ່ນງົງ ເພາະວ່າເພິ່ນບໍ່ເຄີຍເຫັນນະນະ. ໃຜທີ່ເຄີຍເຫັນເຮັດແບບນີ້ກໍລອງຄອມເມັນມາໄດ້ເດີພີ່ນ້ອງເດີ. ແລະ ທາງໃນກໍຈະເປັນປະມານນີ້ເດີ ປະມານນີ້. ແຕ່ຂະໜາດຊື້ວົງກົບນີ້ ຊື້ໄປແລ້ວນີ້ ໝົດຢູ່ 600 ທຸກຄົນເນາະ ທັງບານພ້ອມ ແລະ ໂຕທີ່ເປັນແຜ່ນອັດນະນະ ເຮົາເອົາສັງກະສີມາຕອກເອົາ. ແລ້ວຈະໄປຣີວິວໃຫ້ເບິ່ງເນາະ. ຫຼັງຄານີ້ກໍມັນກໍຈະລົງປະມານນີ້ ແຕ່ວ່າດິນບລັອກຫັ້ນນະ ເຮົາຈະໄດ້ຕັດຢູ່ແລ້ວເນາະ ເຮົາຈະໄດ້ເອົາຫຍັງທຸບອອກ. ບ່ອນນີ້ເຮົາຈະຕັ້ງເປັນຫົວສ້ວມເນາະ ຫົວສ້ວມຈະໃສ່ປະມານນີ້ເນາະ ແລ້ວກໍຂ້າງນີ້ອອກມາປະມານ ດິນບລັອກປະມານກ້ອນເຄິ່ງນີ້ແຫຼະ ປະມານນີ້ເດີ ນີ້ ເພາະວ່າເຮົາເຈາະຂຶ້ນມາເດ້ນີ້ ເທິງໄດ້ນີ້ ນີ້ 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 ຮອດແລ້ວນີ້ ໃສ່ໄດ້ ໃສ່ໄດ້ ຍັງບໍ່ຮອດ ເຈາະເອົາກີ້ໜຶ່ງນີ້ ບ່ອນນີ້ເນາະ. ບາດນີ້ທຸກຄົນເດີເນາະ ຣີວິວໃຫ້ FC ໄດ້ເບິ່ງເນາະ ກໍຄືບ້ານນ້ອງສາຍຟ້າກໍຍັງບໍ່ທັນໄດ້ໄປເດີທຸກຄົນເດີ. ກໍຄືບ້ານສາຍຟ້ານັ້ນກໍບ່າວບາງກໍສຸດທີ່ຈະຢາກໄປແລ້ວພີ່ນ້ອງເອີຍເນາະ. ເຮັດຈັ່ງໃດຄືວ່າແນວນັ້ນ ເພາະວ່າຢາກໄປເຮັດໃຫ້ເພິ່ນໃຫ້ມັນແລ້ວນະ. ເຫັນຝົນຕົກມື້ນັ້ນ ໂອ້ ຝົນຕົກແຮງກະລຳບາກເດ້ ພໍ່ແມ່ພີ່ນ້ອງ. ເດັກນ້ອຍຫັ້ນບໍ່ຮູ້ຈັກວ່າຊິໄປດັງຟືນດັງໄຟຢູ່ໃສເນາະ. ພໍ່ແມ່ກະຢູ່ຫ່າງຢູ່ໄກເນາະ ອາໄສຢູ່ກັບອ້າຍ ອ້າຍກະໄປເຮັດງານ ແລ້ວກະເລີຍ ລາວກະເລີຍຢູ່ຜູ້ດຽວຊ່ຳວ່າຫັ້ນແຫຼະ ກາງຄ່ຳກາງຄືນກະເນາະ. ຄັນວ່າບ້ານເຮືອນເຮົາໃກ້ກັນ ຄາຍຊິໄດ້ໄປນອນໄປຫຼິ້ນນຳເພິ່ນນະ. ອັນນີ້ບ້ານເຮືອນເຮົາໄກກະລຳບາກເດ້ພີ່ນ້ອງເອີຍ. ດຽວບ່າວບາງຂຸດເຈາະເຮົາໄປກ່ອນເດີພີ່ນ້ອງເດີ ເປັນກຳລັງໃຈໃຫ້ເດີ. ຝາກພໍ່ແມ່ພີ່ນ້ອງແດ່ເດີ ເປັນກຳລັງໃຈໃຫ້ແດ່ເນາະ ຜູ້ລະໜຶ່ງກຳລັງແຮງໃຈ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຂຸດຖ້ານ້ອງ ບ່າວບາງກໍຖ້າຊ່ວຍມາ ບ່າວບາງກໍໄປຖ່າຍຄລິບ ກໍຄືນ້ອງໄດ້ເຮັດຜູ້ດຽວເນາະ. ວານນີ້ກໍປະມານໄດ້ຢູ່ແຖວໜຶ່ງ ແລ້ວກໍໄປຖ່າຍຄລິບ ແລ້ວກໍໃຫ້ນ້ອງເພິ່ນກໍ່ຕໍ່ຫັ້ນນະ. ຕົວທີ່ເຮົາເຮັດໄດ້ ເຮົາກໍເຮັດຖ້າກັນ ພໍ່ແມ່ພີ່ນ້ອງ. ເບິ່ງ ດຽວພາມາເບິ່ງທາງຂ້າງໃນກ່ອນທຸກຄົນ. ໄປ ຂ້າງໃນນີ້ ເຮົາເຈາະຂຶ້ນມາແລ້ວໄດ໋. ມັນຈະຢູ່ປະມານດິນບລັອກກ້ອນທີສອງ. ເປັນຮູເລີຍທຸກຄົນ ເຫັນບໍ່? ເຫັນບໍ່ທຸກຄົນ? ເປັນຮູປ່ອງໆຂຶ້ນມາແລ້ວ ເຫັນບໍ່? ດຽວຊິໄປເອົາອັນທໍ່ອັນນັ້ນມາເບິ່ງກ່ອນ ຂໍ້ຕໍ່ມັນເນາະ. ອັນນີ້ຄືເປັນທໍ່ທີ່ເຮົາຊື້ມາເດີທຸກຄົນ. ນີ້ທໍ່ນີ້ ທໍ່ PVC ນີ້ ແຕ່ບໍ່ແມ່ນຂອງໄທເນາະ ເປັນຂອງຈີນ ເພາະມັນລາຄາຖືກແດ່ນະ. ຕົວນີ້ແມ່ນເຮົາໄດ້ຊື້ເອົານີ້ ແລ້ວມາຕອກໃສ່ເອງເນາະ ຊື້ ແລ້ວກໍຊື້ແຜ່ນອັນນີ້ມາຕອກເອງ ເປັນສີຂາວທຸກຄົນ. ແລ້ວກໍຕອກໃສ່ເລີຍເນາະ ເຮົາເອົາອັນຕະປູກຽວຍິງເອົາ. ອັນນີ້ແມ່ນແມັດ 70 ເດີ ສູງເນາະ. ໄປ ດຽວເຮົາຊິພາໄປເອົາຂໍ້ຕໍ່ຂອງທໍ່ອັນນີ້ແຫຼະທຸກຄົນ. ໄປພີ່ນ້ອງ ເປັນຈັ່ງໃດກໍລໍຕິດຕາມເບິ່ງນຳກັນເນາະ ໃນຕອນທີ່ມັນແລ້ວວ່າຊັ້ນຊະເນາະ. ອັນນີ້ກໍຄື ຍັງບໍ່ທັນແລ້ວກະລະດັບນີ້ມັນກະຄືວ່ານະທຸກຄົນເນາະ ບໍ່ທັນໄດ້ຮູ້ຈັກວ່າສວຍງາມເປັນແບບໃດນະ. ກໍເລີຍວ່າຊິຖ່າຍໃຫ້ພີ່ໃຫ້ນ້ອງ ໃຫ້ FC ນີ້ແຫຼະໄດ້ເບິ່ງເນາະ. ບາງຄົນເພິ່ນກໍສົນໃຈວ່າເພິ່ນຢາກເຮັດໃຫ້ມັນແໜ້ນໜາຖາວອນນັ້ນແຫຼະເນາະ ແຕ່ເຮົາມັນກໍຄືວ່າແຫຼະ ງົບເຮົາມັນບໍ່ເຖິງເນາະ. ໂອ້ ແຕ່ວ່າໂຕນີ້ມັນຕ້ອງສັ້ນແຮງອີ່ຫຼີເດ້. ອັນນັ້ນຊິເອົາພີ້ນີ້ ມັນຕ້ອງຕ່ຳໂຕນີ້. ດຽວນີ້ຄືມາຕ່ຳແທ້. ອັນນີ້ສົມມຸດຫົວສະໂຄກເນາະ ເປັນຫົວສະໂຄກແບບຊີ້. ໂອ້ ອັນນີ້ມັນງໍ PVC 4 ມັນຄືຂຽນວ່ານີ້ຫວາ 40 ບໍ? ນີ້ ມັນງໍແບບງໍຊື່ໆເລີຍນະທຸກຄົນ. ມັນແມ່ນຢູ່ບໍ? ຫຼືເຂົາຕ້ອງຂໍງໍແບບສອງອັນ ງໍເຂົ້າມາອີກ. ດຽວໄປເອົາອັນໂຫສ້ວມມາໃຫ້ FC ໄດ້ເບິ່ງກ່ອນເດີພີ່ນ້ອງເດີ. ຖ້າເບິ່ງກ່ອນໜ້ອຍໜຶ່ງເນາະ ດຽວບ່າວບັງຈະຣີວິວໃຫ້ເບິ່ງເລີຍ ວ່າຫົວສ້ວມແບບໃດນະ ລໍຕິດຕາມເບິ່ງພີ່ນ້ອງ. ນີ້ເນາະ ກໍຄືເຮົາໄດ້ເອົາມາແລ້ວພີ່ນ້ອງເອີຍ ຫົວສ້ວມ. ເຫັນຢູ່ບໍ່? ນີ້ ຫົວສ້ວມຈະປະມານນີ້ເດີທຸກຄົນເດີນີ້. ແບບທຳມະດາເນາະ ແບບນັ່ງເນາະ ເວົ້າງ່າຍໆ ເພາະວ່າຄັນຊິຊື້ແບບຫົວສະໂຄກນະ ເຮົາຕ້ອງມີແທ້ງນ້ຳເນາະ ເພາະວ່າເຮືອນບ່າວບັງບໍ່ໄດ້ມີຫຍັງດອກເນາະທຸກຄົນ. ມັນກໍເລີຍວ່າເຮັດໃຫ້ ເຊື່ອໜ້ອຍແລ້ວກໍຍັງບໍ່ທັນໄດ້ພ້ອມນະ. ອັນນີ້ກໍຄິດໄວ້ວ່າຖ້າພໍ່ແມ່ພີ່ນ້ອງ ຫຼືວ່າຍາດຕິພີ່ນ້ອງມາຢາມແລ້ວ ແບບມັນບໍ່ມີຫ້ອງນ້ຳນະ ມັນກໍລຳບາກເພິ່ນ ໃຫ້ໄປແຕ່ປ່າແຕ່ດົງພຸ້ນ ມັນກໍແບບບໍ່ຄືນະທຸກຄົນ. ເພາະວ່າຊິເອີ້ນວ່າແນວໃດແຫຼະ ປ່າດົງມັນກໍເລີ່ມໝົດແລ້ວນະ. ກໍເລີຍວ່າມີເງິນກໍຄ່ອຍເຮັດ ພໍດີປ້າເພິ່ນມາເຫັນເນາະ ກໍເລີຍປ້າເພິ່ນຊ່ອຍພີ່ນ້ອງ. ອັນນີ້ກໍຍັງຫຼັງຄາຍັງໄມ້ອີກນະ ໂອ້ ຍັງຫຼາຍຢ່າງເລີຍພີ່ນ້ອງເອີຍ. ແຕ່ເຮັດແນວໃດແຫຼະ ໄດ້ສ່ຳໃດກໍເອົາສ່ຳນັ້ນໄປກ່ອນນະ. ຖ້າເຮົາຕັ້ງກໍຈະປະມານນີ້ເດີ ແຕ່ວ່າບໍ່ໄດ້ຕ່ຳຂະໜາດນີ້ດອກເນາະ ມັນກໍຈະສູງພຽງພີ້ເດ້ ສູງພຽງອັນເຖິງນີ້ເດ້ທຸກຄົນເນາະ ພຽງທີ່ເຮົາຈັບລະດັບນ້ຳເທງຫັ້ນນະ. ແລ້ວມັນຈະໂຄ້ງປານໃດວະ ໂຄ້ງປານໃດນີ້. ບ່າວບັງກໍບໍ່ເຄີຍເຫັນຈັກເທື່ອເດ້ພີ່ນ້ອງເອີຍ. ເປັນຈັ່ງຊີ້ ເຮັດຈັ່ງໃດກັນແນວນີ້. ບໍ່ຮູ້ວ່າບ່າວນົງເພິ່ນຕິດຕັ້ງແບບໃດເນາະ. ຈັ່ງໃດກໍດຽວລໍຕິດຕາມເບິ່ງ EP ຕໍ່ໄປເດີພີ່ນ້ອງເດີ. ອັນນີ້ກໍຄືຫົວສ້ວມທີ່ເຮົາຊື້ ທີ່ອີ່ແມ່ຊື້ມາໄວ້ຫັ້ນນະທຸກຄົນ. ຄລິບນີ້ກະຊິໄດ້ຈົບໄວ້ພຽງສ່ຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ໄປ ຫ້ອງນ້ຳກະຄືເຫັນນີ້ແຫຼະທຸກຄົນເນາະ ຄືເຫັນເລີຍ. ນີ້ເຫັນບໍ່? ມັນກະນ້ອຍເນາະ. ອັນນີ້ກະແມັດ 7 ຄູນ 2 ແມັດທຸກຄົນ. ມັນກະນ້ອຍໆໜຶ່ງແຫຼະເນາະ ມັນບໍ່ໄດ້ໃຫຍ່ປານໃດຫັ້ນນະ. ດຽວວິດີໂອໜ້າພໍ້ກັນໃໝ່ ພໍ່ແມ່ພີ່ນ້ອງເນາະ. ບ່າວບັງຂອບພະຄຸນ FC ຂອບພະຄຸນທຸກຄົນທີ່ເບິ່ງໂຄສະນາໃຫ້ບ່າວບັງ ແລະ ຕິດຕາມເປັນກຳລັງໃຈໃຫ້ບ່າວບັງເນາະ. ມື້ໃດມື້ໜຶ່ງເຮົາຈະໄດ້ໄປຮອດບ້ານສາຍຟ້າແນ່ນອນທຸກຄົນ. ລໍເປັນກຳລັງໃຈໃຫ້ເນາະ ເຮັດຫ້ອງນ້ຳໃຫ້ແລ້ວກ່ອນ ເພາະວ່ານ້ອງກໍຊິໄດ້ກັບໄປປາເຊເດີທຸກຄົນເນາະ ເພິ່ນກໍພາວຢາກລົງໄປໃສ່ຜຸຍນຳປ່າຫັ້ນແຫຼະເນາະ ຈະເປັນຈັ່ງໃດກໍລໍຕິດຕາມ ແລະ ໃຫ້ກຳລັງໃຈອີກ ພໍ່ແມ່ພີ່ນ້ອງ ຂອບພະຄຸນຄັບ.